ໄດ້ມີການເສີມຂະຫຍາຍທ່າແຮງໃຫ້ແກ່ຊຸມຊົນທ້ອງຖິ່ນ 13 ທີມ ທີ່ຊະນະການຄັດເລືອກຈາກ 20 ທີມ ໃນຮອບຄັດເລືອກ ເພື່ອຮັບການຊ່ວຍເຫຼືອໃນການຫັນປ່ຽນຕ່ອງໂສ້ມູນຄ່າປ່າໄມ້ຂອງລາວໃຫ້ຍືນຍົງ. ການແຂ່ງຂັນໄດ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ. ໃນປີ 2025 ຫາ 2026 ໄດ້ຮັບທຶນສະໜັບສະໜູນຮ່ວມຈາກສະຫະພາບເອີຣົບ ແລະ ກະຊວງຮ່ວມມືດ້ານເສດຖະກິດ ແລະ ການພັດທະນາປະເທດເຢຍລະມັນ. ຂໍ້ລິເລີ່ມນີ້ມີເພື່ອສ້າງແນວຄວາມຄິດຂັບເຄື່ອນໂດຍທ້ອງຖິ່ນໃນຫົກແຂວງເປົ້າໝາຍຄື ແຂວງຫົວພັນ, ແຂວງຄຳມ່ວນ, ແຂວງຫຼວງພະບາງ, ແຂວງໄຊຍະບູລີ, ແຂວງອຸດົມໄຊ ແລະ ແຂວງວຽງຈັນ. ທ່ານ ດຣ. ຄຳເຟືອ ສິລິວົງ ຮອງຫົວໜ້າກົມປ່າໄມ້ ໃຫ້ຮູ້ເຖິງຄວາມຈຳເປັນດ້ານສິ່ງແວດລ້ອມຂອງການທ້າທາຍ, ພ້ອມນັ້ນ ປ່າຕ້ອງສ້າງມູນຄ່າທາງເສດຖະກິດແບບຍືນຍົງ ເພື່ອທີ່ຈະໄດ້ຮັບການປົກປັກຮັກສາໃຫ້ຄົນຮຸ່ນຫຼັງ. ການປົກປັກຮັກສາສິ່ງແວດລ້ອມ ແລະ ການພັດທະນາເສດຖະກິດ ບໍ່ແມ່ນເປົ້າໝາຍທີ່ຂັດແຍ່ງກັນ. ທ່ານນາງ ມາໄລຄຳ ພິລາພອນ ຈາກກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ຍົກໃຫ້ເຫັນບົດບາດສຳຄັນຂອງທຸລະກິດຂະໜາດນ້ອຍ, ການຫັນປ່ຽນນະວັດຕະກຳ ແມ່ນສິ່ງຈຳເປັນສຳລັບວິສາຫະກິດ ເພື່ອຫັນປ່ຽນຈາກການຜະລິດແບບກຸ້ມຕົນເອງ ແລະ ແບບປະຖົມປະຖານ ໄປສູ່ທຸລະກິດທີ່ແຂ່ງຂັນໄດ້ ແລະ ເນັ້ນໃສ່ຕະຫຼາດ, ເຊິ່ງຈະຊ່ວຍເຊື່ອມໂຍງຜູ້ຜະລິດທ້ອງຖິ່ນເຂົ້າສູ່ຕະຫຼາດທີ່ກວ້າງຂວາງຂຶ້ນ. ທ່ານ ຮານ ອຸນຣິກ ຊຸດແບັກ ເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພັນເຢຍລະມັນປະຈຳລາວ ໄດ້ກ່າວວ່າ ປະເທດເຢຍລະມັນສະໜັບສະໜູນໂຄງການໂປຣຟີ ເຊື່ອໝັ້ນວ່າການປົກປັກຮັກສາປ່າໄມ້ ແລະ ການເຕີບໂຕທາງເສດຖະກິດ ບໍ່ແມ່ນສິ່ງທີ່ແຍກອອກຈາກກັນ, ແຕ່ມັນແມ່ນສອງດ້ານຂອງຫຼຽນດຽວກັນ. ການແຂ່ງຂັນໄດ້ເປີດຮັບສະໝັກໃນທ້າຍປີ 2025 ແລະ ຜູ້ສົ່ງໃບສະໝັກຫຼາຍກວ່າ 50 ສະບັບ ຈາກຫົກແຂວງ ແລະ ໄດ້ຜ່ານຄັດເລືອກເຂົ້າຮອບສຸດທ້າຍ 20 ທີມທີ່ເດັ່ນ. ໃນການແຂ່ງຂັນຮອບສຸດທ້າຍ, ແຕ່ລະທີມໄດ້ນຳສະເໜີແຜນງານຕາມເງື່ອນໄຂຂອງຄະນະກຳມະການວາງອອກ ແລະ ໃຊ້ເວລາ 5 ນາທີ. ແລະ ຜ່ານການແຂ່ງຂັນຈາກ 20 ທີມ, ເລືອກໄດ້ 13 ທີມຊະນະ ແລະ ທັງ 13 ທີມຈະເປັນແບບຢ່າງລະດັບຊາດໃຫ້ແກ່ຄວາມຍືນຍົງ. ການແຂ່ງຂັນຄັ້ງນີ້ຖືເປັນບາດກ້າວແຫ່ງການຫັນປ່ຽນວິທີການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ຄຸນຄ່າແກ່ຊັບພະຍາກອນທຳມະຊາດ, ດ້ວຍການເຊື່ອມຕໍ່ຊ່ອງວ່າງລະຫວ່າງການອະນຸລັກປ່າໄມ້ ແລະ ການດຳເນີນທຸລະກິດທີ່ມີຄວາມສາມາດໃນການແຂ່ງຂັນ. ປະເທດເຢຍລະມັນ, ສະຫະພາບເອີຣົບ ແລະ ຄູ່ຮ່ວມງານ ບໍ່ພຽງແຕ່ໃຫ້ທຶນແກ່ໂຄງການເທົ່ານັ້ນ, ຫາກກຳລັງສ້າງນັກທຸລະກິດສີຂຽວຮຸ່ນໃໝ່ຂຶ້ນມາ.